ງານມະຫະກຳກິລາສິລະປະນັກຮຽນມັດທະຍົມທົ່ວແຂວງບໍລິຄຳໄຊຄັ້ງທີ 7 ທີ່ເມືອງບໍລິຄັນ ໄດ້ຮັບກຽດເປັນເຈົ້າພາບ, ເຊິ່ງໄດ້ຈັດຂຶ້ນລະຫວ່າງວັນທີ 27 ຫາ 30 ມັງກອນ 2026 ນີ້. ມາຮອດວັນທີ 30 ມັງກອນ 2026 ກໍໄດ້ປິດສາກລົງຢ່າງເປັນທາງການ. ປະເພດກິລາທີ່ຈັດແຂ່ງຂັນທັງໝົດມີແປດປະເພດ, ມີ 50 ລາຍການ, ໃນນັ້ນມີ 136 ຫຼຽນຄຳ, 136 ຫຼຽນເງິນ ແລະ 136 ຫຼຽນທອງແດງ, ລວມທັງໝົດ 408 ຫຼຽນ. ສຳລັບການປະກວດສິລະປະວັນນະຄະດີ ມີລາຍການສິລະປະຟ້ອນ ແລະ ຮ້ອງເພງ ລວມມີ 13 ບົດຟ້ອນ, 13 ບົດເພງ, ສັງລວມໄດ້ 26 ລາຍການ, ມີເຈັດຕົວເມືອງສົ່ງເຂົ້າຮ່ວມແຂ່ງຂັນ. ທ່ານ ລົມແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ຮອງປະທານຄະນະກຳມະການຈັດງານແຂ່ງຂັນ ຂຶ້ນຜ່ານບົດສະຫຼຸບ ເພື່ອຍົກໃຫ້ເຫັນໄລຍະການແຂ່ງຂັນມີຄວາມສະຫງົບ, ປອດໄພ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງໄດ້ບຸກຄະລາກອນກິລາສິລະປະ ເພີ່ມພູນປະສົບການທີ່ດີໃຫ້ແກ່ຄະນະກຳມະການຕ່າງໆໄດ້ເປັນຢ່າງດີ. ການແຂ່ງຂັນດຳເນີນໄປຕາມລະບຽບການ, ກະຕິກາຂອງນັກກິລາເປັນສ່ວນໃຫຍ່, ມີບັນຍາກາດຟົດຟື້ນ, ເຫັນໄດ້ນັກກິລາທີ່ດີເດັ່ນ. ເມືອງເຈົ້າພາບໄດ້ມີຄວາມຮັບຜິດຊອບຫຼາຍວຽກງານ, ພ້ອມທັງມີການຈັດຕັ້ງປະຕິບັດແຕ່ລະວຽກສຳເລັດເປັນຢ່າງດີ. ຖືເອົາການແຂ່ງຂັນຄັ້ງນີ້ເປັນການກະຕຸກຊຸກຍູ້ສົ່ງເສີມການທ່ອງທ່ຽວ, ກະຕຸ້ນເສດຖະກິດ, ຊຸກຍູ້ຂະບວນການກິລາສິລະປະ, ສົ່ງເສີມການອອກກຳລັງກາຍ ແລະ ຫຼິ້ນກິລາຢູ່ເມືອງບໍລິຄັນ ໃຫ້ເປັນຂະບວນການ ແລະ ມີຊີວິດຊີວາຂຶ້ນອີກບາດກ້າວໜຶ່ງ. ການດຳເນີນການແຂ່ງຂັນກິລາຫຼາຍປະເພດ, ຫຼາຍພາກສ່ວນເຂົ້າຮ່ວມ ແລະ ເປັນງານຕິດພັນກັບຫຼາຍຂົງເຂດ. ສິ່ງເຫຼົ່ານີ້ເປັນພື້ນຖານອັນສຳຄັນໃຫ້ການເຂົ້າຮ່ວມງານແຂ່ງຂັນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 8 ທີ່ແຂວງເຊກອງເປັນເຈົ້າພາບໃນຕົ້ນປີ 2027. ຜົນການແຂ່ງຂັນອັນດັບທີ 1 ເມືອງປາກຊັນ ຍາດຄວ້າໄດ້ 12 ຫຼຽນຄຳ, 11 ຫຼຽນເງິນ, 4 ຫຼຽນທອງ, ລວມ 27 ຫຼຽນ. ອັນດັບທີ 2 ເມືອງຄຳເກີດໄດ້ 10 ຫຼຽນ, 6 ຫຼຽນເງິນ, 6 ຫຼຽນທອງ, ລວມ 22 ຫຼຽນ. ເຈົ້າພາບເມືອງບໍລິຄັນສາມາດຍາດໄດ້ອັນດັບທີ 3 ໄດ້ 9 ຫຼຽນຄຳ, 12 ຫຼຽນເງິນ, 12 ຫຼຽນທອງ, ລວມ 33 ຫຼຽນ. ອັນດັບທີ 4 ເມືອງທ່າພະບາດ ໄດ້ 7 ຫຼຽນຄຳ, 7 ຫຼຽນເງິນ, 7 ຫຼຽນທອງ, ລວມ 21 ຫຼຽນ. ເມືອງປາກກະດິງ 6 ຫຼຽນຄຳ, 6 ຫຼຽນເງິນ, 10 ຫຼຽນທອງ, ລວມ 22 ຫຼຽນ, ໄດ້ອັນດັບທີ 5. ອັນດັບທີ 6 ເມືອງວຽງທອງ ໄດ້ 4 ຫຼຽນຄຳ, 4 ຫຼຽນເງິນ, 4 ຫຼຽນທອງ, ລວມ 16 ຫຼຽນ. ສ່ວນເມືອງໄຊຈຳພອນ, ການແຂ່ງຂັນສິລະປະອັນດັບທີ 1 ເມືອງປາກຊັນ ໃນບົດຟ້ອນຫັດຖະກຳເຜົ່າເມີຍ, ອັນດັບທີ 2 ເມືອງທ່າພະບາດ ໃນບົດຟ້ອນບຸນປະຈຳປີ, ປະເພນີສົ່ງທ້າຍປີເກົ່າຕ້ອນຮັບປີໃໝ່ເຜົ່າກຶມມຸ, ອັນດັບທີ 3 ເມືອງທ່າພະບາດ ບົດຟ້ອນພິທີເອີ້ນຂວັນໝູ່ເຮົາເຜົ່າໄທ. ສຳລັບການແຂ່ງຂັນປະເພດຮ້ອງເພງຊະນະເລີດ ຍັງເປັນເມືອງປາກຊັນ ໃນບົດເພງ ລຸງໄກສອນໃນດວງໃຈ, ຮອງຊະນະເລີດເມືອງທ່າພະບາດ ໃນບົດເພງ ບໍລິຄຳໄຊແດນງາມ, ສ່ວນອັນດັບທີ 3 ເມືອງຄຳເກີດ ໃນບົດເພງ ຫຼັກຊາວບ້ານນ້ອງ. ໂອກາດທີ່ທ່ານ ວິລາວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພາລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ ເຂົ້າຮ່ວມພິທີປິດງານມະຫະກຳກິລາສິລະປະນັກຮຽນມັດທະຍົມທົ່ວແຂວງບໍລິຄຳໄຊຄັ້ງທີ 7 ຍັງໄດ້ນຳເອົາບານເຕະ, ບານສົ່ງ ແລະ ກະຕໍ້ຢ່າງລະ 50 ໜ່ວຍ ພ້ອມອຸປະກອນກິລາຈຳນວນໜຶ່ງ ມອບໃຫ້ແຂວງບໍລິຄຳໄຊ, ເຊິ່ງມີຫຼາຍພາກສ່ວນເຂົ້າຮ່ວມເປັນສັກຂີພິຍານ.